ປຮອດໃສແລ້ວຊະ ເຮືອນນ້ອງນ້ອຍເພິ່ນ? ເວົ້າບອກອ້າຍເພິ່ນດູ ຮອດໃສ? ແລ້ວກະຕັ້ງເສົາເທຄານ ແລ້ວກະມີອ້າຍເພິ່ນຊິສັ່ງໄມ້ຫຍັງກໍ ໄມ້ໂຄງມື້ນີ້ບໍ່? ໄມ້ໂຄງ ຄ່າບໍ່ ຄ່າໄດ້ໄປ ແບບຊົງໜ້າອັນບໍ່? ໂມເດີນບໍ່? ໂດຍ ໂມເດີນ ໂມເດີນ ຊິເອົາແຊັກຢູ່ໃສ? ເອົາສອງຫ້ອງບໍ່? ຫ້ອງໜຶ່ງ ຫ້ອງ ເອົາແຊັກມາທັງພີ້ບໍ່? ໂດຍ ກວບຈັກມື້? ຊິເຂົ້າເດືອນແລ້ວ ບໍ່ ອີ່ຫຼີ ຕ້ອງໄດ້ໄປເອົາ ໂອ້ ຢູ່ວ່າຊິເອົາໄດ້ຢູ່ບໍ່ນີ້? ຍັງ ແຕ່ວ່າເຂົາບໍ່ໃຫ້ກາຍເດືອນໜຶ່ງແມ່ນບໍ່? ຈັກ ອ້າຍກໍບໍ່ຈັກຕົວນີ້ ເພາະບໍ່ໄດ້ຄ່ອຍດິນເດ້ ບໍ່ໄດ້ເດ້ເນາະ ບໍ່ໄດ້ໄປເອົາເລີຍ ບໍ່ມີເວລາ. ໂທ້ ເລິກອີ່ຫຼີເນາະ ຜູ້ບ່າວແຊວໆອີ່ຫຼີນ້ອຍໆເນາະ ຊ່ວງເນາະ. ເອົ້າ ສະບາຍດີເດີເນາະ. ໂດຍ ຈັ່ງໃດ ພໍ້ຢູ່ບໍ່ ກົບຂຽດກໍໄດ້? ບໍ່ມີ. ເອົາ ທ້ອນໄວ້ ທ້ອນໄວ້ເນາະ ເຮົາເອົາມາຕົ້ມໝີ່ກ່ອນນີ້ ຍັງຊິໄດ້ໃຊ້ງານຢູ່ເດ້ນີ້. ໂດຍ ສະບາຍດີ. ວ່າເຮືອນຍັງຂວາງໜ້າຄືເນືອກຢູ່ກ່ອນນີ້ ອັນນັ້ນກໍແມ່ນເນາະ ແຕ່ວ່າເລື່ອງໄມ້ເລື່ອງຕອກກະບໍ່ໄດ້ມາມື້ນີ້ເນາະ. ເອົ້າ ພີ່ນ້ອງເອີຍ ກ່ອນອື່ນກໍຂໍກາບທັກທາຍສະບາຍດີເດີພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າເນາະພີ່ນ້ອງເນາະ. ກໍຄືທາງນ້ອງນ້ອຍເພິ່ນກໍວ່າຊິມາຕ້ອນໄມ້ມື້ນີ້ ແຕ່ວ່າເພິ່ນບໍ່ໄດ້ມາສົ່ງມື້ນີ້. ມື້ໃດບັດນີ້ນ້ອຍ? ມື້ອື່ນບັດນີ້ ມື້ອື່ນເຊົ້າ. ມື້ນີ້ເປັນຫຍັງລະເພິ່ນຄືບໍ່ມາສົ່ງ? ເພິ່ນຕິດບຸນ ຕິດບຸນ. ເອົ້າ ເພິ່ນຄົນບ້ານໃດ? ຈັກວ່າບຸນບ້ານອັນນີ້ຈະ ແມ່ນແຫຼະ ແຕ່ວ່າບຸນຫັ້ນ ຂາຍແລ້ວ ຮ້ອງໂອຍ ງົວມາກິນ ໝູມາກິນນະ. ພະລານນັ້ນວ່າບ່ອນຫຍຸ້ມນ້ຳ ເພິ່ນກໍໃຫ້ກວບອັນປ່ຽງເຂົ້າຈີ່. ບັດນີ້ມື້ອື່ນບັດເນາະ. ມື້ນີ້ບັດຕິດບຸນ ຍາກບຸນ ເລີຍບໍ່ໄດ້ມາສົ່ງ. ໂດຍ ຈັ່ງຄືນະ ກ້ອນສະບູໂຕ ຢ້ານວ່າຢ່າເກັບໄວ້ລ້າງໝອກລ້າງມືນະ. ບໍ່ນະ ມັນຕົກເດ້. ເດ້ ເບົາຕຽງ ແມ່ນບໍ່? ເອີຍ ເບິດກະດູກ ເກືອບເມືອປະ. ຊັ້ນລະແມ່ນເມືອປະໄດ້ເນາະ. ມາຖ່າຍອັນຈະຄລິບນີ້ ມາສົ່ງນ້ອງນ້ອຍ ເພາະວ່າບໍ່ມີໃຜມາຄ່ຳເນາະ. ຄືວ່າບໍ່ໄດ້ ບໍ່ ໄອ້ຕຽງ ກະຄືຖ້າວ່າເອົາໄມ້ມາກໍຊິລົງນີ້ບໍ່ນ້ອຍ? ໄປຮຽນ. ດຽວລົງນີ້ ຫ້ວຍ ໄດ້ມານອນເຝົ້າເດ້ໂຕ. ອ້າຍລະມາທາງນີ້ ລະມາທາງນີ້ ເດ້ ເຮືອນນ້ອງອັນນີ້ ອ້າຍຈວດມາແລ້ວ. ດອກໄມ້ເຮົາໝູກິນນີ້. ໂອ້ ໝູກິນ ໝູດູດ ນີ້ເດ້. ດອກໄມ້ຫຍັງນີ້? ຈັກດອກໄມ້ຫຍັງ ເຮົາກໍລືມເລີຍ. ໝູກິນ ມັນ ໝູດູດ ມັນສີແດງໆ ດອກຈຳປີບໍ່ແມ່ນດອກ ແມ່ນ ສີຄືດອກດາວເຮືອງ. ວ່າຕາຄິດອອກຢູ່ ດອກດາວເຮືອງ ແຕ່ມັນບໍ່ແມ່ນ. ໂອ້ ຈະຄືດອກຕາເວັນ ຈະຄືດອກ ມັນຢາກກິນ ຢາກອອກຂິວໆ ໄປເລີຍໜຶ່ງດອກນີ້. ເນາະ ຊັ້ນລະແມ່ນເມືອປະອ້າຍລາວ ພີ່ນ້ອງເອີຍ. ບັດເຮືອນນີ້ກໍມັນບໍ່ທັນອັນລົງເລິກຊ້ຳເນາະ. ຍັງເອົາຂຸດເບິ່ງ ອັນຂຸດໃຫ້ມັນເປັນອ່າງມ້າງຄືອ້າຍເວົ້າຫັ້ນແຫຼະ. ໂອ້ ນີ້ບໍ່ເຈົ້າຂຸດເບິ່ງນະ. ຂຸດໃຫ້ມັນເປັນອ່າງມ້າງ ບາດຍາມຝົນຕົກມານ້ຳກໍຫົ່ງຢູ່ນີ້ ມັນກໍຊິຊຶມໄປ. ແຕ່ວ່າເຮົາເຮັດສວດໆ ຄືຕົວນີ້ນີ້ ນ້ຳໄຫຼໄປເບິດ. ນ້ຳໄຫຼໄປ ວ່າມັນຊິເຂົ້າອີກ. ຕົວນີ້ແຫຼະ ມັນຊິອ່າງຢູ່ ຕົວນີ້ຊິອ່າງລົງຢູ່. ໂອ້ ເງິນເພິ່ນກໍຜູກໃຫ້ທອງເສົາ. ໂອ້ ເຫັນໄດ້ນ້ອງນ້ອຍຕາດີເດ້ມື້ໃດ. ເພິ່ນລໍເລກອີກແລ້ວມື້ນະ ເບິ່ງຢູ່ນ້ອຍ ເບິ່ງໃໝ່ຢູ່. ສະບາຍດີອ້າຍ. ໂດຍ ກີ້ວ່າ ຫຶ ວ່າແມ່ນບໍ່ອ້າຍຕຽງ? ເບິ່ງ ໂອ້ ເກືອບເມືອປະ. ເປັນຫຍັງ? ໜ້າມັນຫຼໍ່. ຮະ? ກະເປົາແບນໄດ້ເຫີຍ. ຫຼໍ່ກວ່າ ຫຼໍ່ຂຶ້ນບໍ່? ຫຼໍ່ກວ່າເກົ່າ. ເທີ ໃຜມາກໍເວົ້າຊີ້ແຫຼະ. ບໍ່ໄດ້ ອ້າຍເຫັນໃນຄລິບຢູ່ ບໍ່ ເຫັນບໍ່? ບໍ່ ບໍ່ ລົງມາພີ້ ລົງມາພີ້. ສະບາຍດີເດີ. ສະບາຍດີເນາະ. ເທີ ແຕ່ວ່າຝົນຕົກກໍບໍ່ພໍຊິແໜ້ນເນາະ. ຫຍຸ້ມນ້ຳແລ້ວເຮີ້ຍ. ນ້ຳກໍມີເລີຍ. ແລ້ວບອກເພິ່ນວ່າ ຫ້ວຍ ວ່າ ບົ່ມກໍພໍບົ່ມຢູ່ເດ້ ແຕ່ວ່າມັນບົດຊິວ່າໂຍມກໍມື້ໃດມາຫຼາຍໆຄົນກໍເຮັດໂລດແລ້ວວ່າ. ກໍໄດ້ຢູ່ດອກ ເພາະວ່າມັນທັນໄດ້ມີຫຼັງຄາເດ້. ແມ່ນ ໆ ມັນລົງມາມື້ໃດກໍ ຈັກວ່າບໍ່ແລງ ຈັກວ່າຊິລົງອີກ ກໍຄືເອົາ ຄືວ່າມື້ວານນີ້ກໍເຂົ້າມັນໂຄກໃຫຍ່ບໍ່ມື້ຄືນນີ້ອ້າຍ? ຄືວ່າຫຼັງຄາໄປທຶກຢູ່ໂຄກໃຫຍ່ກັນ. ເອົ້າ ຢູ່ບ້ານນ້ອງບໍ່ໄດ້ຕົກບໍ່? ບໍ່ໄດ້ ບໍ່ໄດ້ມີໄດ໋. ໂອ້ຍ ແຕກຕ່ຳ ຕ່ຳເສົາໄຟໃກ້ເຮືອນອ້າຍຫັ້ນ ສັນຍານໄວຟອກໄວຟາຍ. ເຫັນແຕ່ບ່າວຕູນວ່ານັ່ງນົບນອນນົບຢູ່ລະວ່າ ຊັ້ນກໍກັບລະວ່າ ມັນມາເທິງອັນ ພອດເຮືອນລາວ ພອດຖຽງລາວ ລາວວ່າ ໂອ້ຍ ອຸ້ມລູກນົບມືຊັ້ນງົບລາວວ່າ. ມັນໄປເປັນ ມັນຕົກທາງໃຕ້ພຸ້ນ ມາທາງສະຫວັນ ອ້າຍຂຶ້ນມາແຕ່ສະຫວັນ ມື້ຄືນນີ້ກໍພໍດີ ຮຳມາແຕ່ພຸ້ນ. ຮຳມາຮອດແຖວຊິໂນ ເພິ່ນວ່າມິດແຈັດ ເຂົ້າໂຄ້ງເຂົ້າໄປບ້ານນີ້ ຮຳມາອີກ. ຢ້ານຖືກປາຍມັນນະ ແຕ່ມາກໍບໍ່ໄດ້ດົນປານໃດດອກ ແຕ່ມັນແຮງ ປະມານ ມາພ້ອມກັບລົມເນາະ. ແມ່ນ ປະມານ 20 ນາທີນີ້ໄດ້. ແຕ່ວ່າ ໂອ້ຍ ທັງລົມທັງຫຍັງນະ. ດີແຕ່ໝາກເຫັບ ອັນລູກໃຫຍ່ໆບໍ່ລົງ ຄືອັນຢູ່ທາງວຽງເນາະ. ໝໍ້ແຫກແຈກກະໂປະກັນ ຈັກໄປທາງໃດບັດ ໄປຢູ່ຊະ ຢູ່. ໂອ້ ບໍ່ເລິກອີ່ຫຼີ. ໄປຮອດໃສແລ້ວຊະ ເຮືອນນ້ອງນ້ອຍເພິ່ນ? ເວົ້າບອກອ້າຍເພິ່ນໂດ ຮອດໃສ? ແລ້ວກະຕັ້ງເສົາໄດ້ຄາດ ແລ້ວກະນີ້ອ້າຍເພິ່ນຊິສັ່ງໄມ້ຫຍັງກໍ ໄມ້ໂຄງມື້ນີ້ບໍ່? ໄມ້ໂຄງ ມື້ອື່ນເພິ່ນວ່າຊິສັ່ງມາ ທີ່ວ່າຊິມາມື້ນີ້ ບັດວ່າຄາບຸນວ່າຊັ້ນ. ກໍເລີຍບ່າວຕູນກໍອອກເມືອແລ້ວເນາະ. ທາງໃຜແດ່ເຮັດໃຫ້ນ້ອງ? ທາງນ້ອງບໍ່? ທາງໃຜ? ບໍ່ ບໍ່ ທາງເຂົາ ບ່າວຕູນ ບ່າວພັດໄຊ. ໄປເຮັດໄດ້ ໄປເຮັດອີທ່າໄດ້ ໄປເຮັດ ແບບຊົງໜ້າອັນບໍ່? ໂມເດີນບໍ່? ໂດຍ ໂມເດີນ ໂມເດີນ. ຊິເອົາແຊັກຢູ່ໃສ? ເອົາສອງຫ້ອງບໍ່? ຫ້ອງໜຶ່ງ ຫ້ອງ ເອົາແຊັກມາທັງພີ້ບໍ່? ໂດຍ. ເອົາວ່າເຮືອນປ້ອມນັ້ນນີ້ ຕ້ອງ ອັນນີ້ກໍກໍ່ ອັນນັ້ນກໍກໍ່ ຈົ່ງແບບບລັອກແຕ່ບ່ອນນີ້ ຢ່າຄືເນາະ. ຖ້າວ່າເຮັດອັນນີ້ນະ ມັນຊິປ້ອມໂພດນະ ແຕ່ວ່າກໍ່ໃຫ້ມັນຍາວຊີ້ ແລ້ວກໍກໍ່ຕັດໄປຫັ້ນ ແລ້ວກໍຈົ່ງໂລກ ຈົ່ງໄວ້ຫ້ອງໜຶ່ງ. ຈົ່ງໄວ້ຫ້ອງໜຶ່ງ. ເຮັດສາມຫ້ອງ. ເອົາ ຖ້າວ່າຊິກໍ່ຕັດຈຸດໄປຫັ້ນທາງນີ້ ເຮັດກະເທີບມັນນີ້ ຄືເຈົ້າຂອງເນາະ ເຮືອນກັນເນາະ ເນາະ. ຄືເຈົ້າຂອງເນາະ. ໃສຄືພາກັນຂີ່ລົດຈັກມາ ລົດ ໂອ້ຍ ຕັ້ງແຕ່ນ້ຳມັນຂຶ້ນຢ່າເລີຍອ້າຍ. ອ້າຍນີ້ ບໍ່ແຊນ ໄອ້ເວົ້າຫຍອກຢູ່ ພາເມຍຕາກລົມຕາກແດດຄືເກົ່າ. ໜູເຮັດຮັງເຮັດເດ້ເພິ່ນວ່າ ໂອ້ ເຮັດກະເຈົ້າເປັນແລ້ວເລີຍວ່າ ແຕ່ຄື ໂອ້ ຈຸກຂີ້ຢູ່ອ້າຍກະ ໂອ້ ເດີນທາງໄກແຮງອັນຕະລາຍ ຄື ເຕີມເທື່ອ 3 ລ້ານປາຍ ເນາະ. ນັ້ນນະ ຄືວ່າໄດ້ຍິນຂ່າວວ່າແວ່ວໆວ່າຢາກດອບໆລົງແລ້ວຈັກໜ້ອຍແມ່ນບໍ່? ໄຟລົງຈັກໜ້ອຍນະ. ຖ້າແມ່ນໄຟກໍເລີ່ມມອນລົງແດ່ນະ ປະມານນັ້ນ. ບໍ່ ແບບເປັນແຕ່ຕື່ນເລີຍ ຊ່ວງນັ້ນນະ ໃສ່ນ້ຳມັນມື້ 300,000 400,000 ຜູ້ດຽວ ແຕ່ວ່າໄປໃສ່ຫຼາຍໆ ງ່າຍ ເພິ່ນແຮງແລ້ວ ແລ້ວບໍ່ມີເງິນໄປຕໍ່ ຍອມໃສ່ຫັ້ນກໍຍັງວ່າ ໂອ້ຍ ວ່າ ຍັງບໍ່ຈັກຍອມເລີຍ. ກໍເລີຍ ໂອ້ຍ ວ່າບໍ່ໄຫວເດີ ດຽວນີ້ວ່າ ກິນເຂົ້າ ເຮົາກິນເຂົ້າໄປຢູ່ ເຮົາຍອມກິນບໍ່ອີ່ມກໍໄດ້ ອັນນີ້ມັນບໍ່ມີມັນກໍໄປບໍ່ຮອດອີ່ຫຼີນະ. ແມ່ນ ບໍ່ໄດ້ ບໍ່ໄດ້ ຍາກເດ້. ກໍເລີຍເລືອກເອົາໝໍນີ້ແຫຼະ ໝໍນີ້ກໍມື້ລະ 110,000 110,000 ເດ້ ເຕັມຖັງນະ. ບໍ່ ເຕັມຖັງກໍເບິດຕິໄປ. ແມ່ນ ບໍ່ເບິດ ແຕ່ວ່າຕ້ອງໄດ້ໃສ່ເພີ່ມ ເພີ່ມ ໄປຕຸນໄວ້. ບໍ່ຕູນກໍເມືອແລ້ວ ເມື່ອກີ້ນີ້ເພິ່ນກໍຈວດ ເອົ້າ ວ່າຊັ້ນ ຂີ່ລົດຈັກ ໂອ້ຍ ວ່າຂີ່ຊິເຂົ້າເປັນເດືອນແລ້ວວ່າ. ເອົາທູບເອົາຫຍັງໄປເຮັດຫຍັງ? ໂອ້ຍ ນີ້ແຫຼະ ມາໃຫ້ນ້ອງນ້ອຍເພິ່ນຈູດໃຫ້ FC ເບິ່ງ ເພິ່ນຢາກໄດ້ເລກນຳ. ໂອ້ຍ ນ້ອງນ້ອຍຈູດໃຫ້ແມ່ນສາມງວດແຫຼະ. ບໍ່ ໂອ້ຍ ເດ້ ປ້າຍລົດອ້າຍກໍອອກກັບໄປກັບມາຢູ່ເນາະ 78 87 77 78 ອອກດຸເດ້. ເດືອນເມສານີ້ແຫຼະ ເຈົ້າຂອງມັນບໍ່ໄດ້ຊື້ ມີແຕ່ FC ຖືກ ຜູ້ລະ 20,000 30,000. 58 ປີນີ້ກໍມີເດ້ ເລກ 8. ເອີ ມີ ມີນະ. ໂອ້ ແຕ່ວ່າຕົງໆເລີຍນະ ເລກວ່າงั้ນກໍ 77. ຄືວ່າເຫັນອ້າຍຖືກຢູ່ບໍ່ ອັນຊ່ວງອັນເຈົ້າໄປປູກມັນກັບກາເຟນະ? ເອົານີ້ນະ. ເອົາແລ້ວ ເຮີ້ຍ ເບິ່ງດູເນາະ ຍັງບໍ່ໄດ້ໄປເອົາຢູ່. ເອົາ ຈັກຂວບຈັກມື້ຊະ? ຮະ? ຂວບຈັກມື້? ຊິເຂົ້າເດືອນແລ້ວ. ບໍ່ ອີ່ຫຼີ ທັນໄດ້ໄປເອົາຢູ່ ແຕ່ວ່າຊິເອົາໄດ້ຢູ່ບໍ່ນີ້? ຍັງ ແຕ່ວ່າເຂົາບໍ່ໃຫ້ກາຍເດືອນໜຶ່ງແມ່ນບໍ່? ຈັກ ອ້າຍກໍບໍ່ຈັກຕົວນີ້ ເພາະບໍ່ໄດ້ຄ່ອຍດິນເດ້. ບໍ່ໄດ້ເດ້ເນາະ. ບໍ່ໄດ້ໄປເອົາເລີຍ. ບໍ່ມີເວລາ. ແຕ່ໄດ້ຍິນກໍແວ່ວໆ ຄືວ່າບໍ່ໃຫ້ເກີນເດືອນນີ້ແຫຼະ. 30 ອັນແມ່ນກຳນົດ. ແມ່ນໆ ເພາະແບບວ່າມັນຊິອອກລັອດໃໝ່ແລ້ວເດ້ ເດ້ນະ. ແຕ່ວ່າຖ້າເລກລາວເຮົານີ້ກໍຄືວ່າ 10 ມື້ ເລກລາວ. ຖືກສາມຕົວໜ້າ ອັນນີ້ກໍ ໄດ້ຈັກພັນ ອ້າຍ ສາມຕົວໜ້າ? 4,000. ເອີ ອັນນີ້ໄດ້ນ້ຳມັນຖັງໜຶ່ງ. ໄດ້ເຕີມນ້ຳມັນບາດໜຶ່ງນະ. ບາດໜຶ່ງ. ຈວດເຂົ້າບາດໜຶ່ງໝົດເລີຍ. ບໍ່ ມັນແບບເປັນຕາຢ້ານເລີຍ ນ້ຳມັນຊ່ວງໜຶ່ງ ປໍວ່າ ບ່າວແສນລາວເຄີຍໃສ່ລ້ານສອງລ້ານສາມເຕັມຖັງແລ້ວ ມື້ນັ້ນຟາດໄປ 2 ລ້ານ 4 ໂອ້ ລາວວ່າ ລ້ານສອງລ້ານສາມເຕັມຖັງ. ເອີ ເພາະວ່ານ້ຳມັນເພິ່ນຍັງມີຢູ່ເດ້. ໂອ້ ນ້ຳມັນເພິ່ນຍັງມີຢູ່. ເຄີຍເຕີມມັນລໍໄວ້ລ້ານຫ້າ ລ້ານຫົກ ລ້ານຫົກ ລ້ານເຈັດພຸ້ນແຫຼະ. ແມ່ນ ຖ້ານ້ຳມັນເຮົາບໍ່ມີພຸ້ນແຫຼະ ແຕ່ວ່ານີ້ນ້ຳມັນຍັງມີຢູ່. 3 ລ້ານປາຍ ອ້າຍເຕີມ 3 ລ້ານ 5 ແຕ່ມັນເຄາະໄດ້ເຕັມຖັງເລີຍນະ. ໃສ່ເຕັມຖັງເລີຍ. ບໍ່ ແນວນີ້ແຫຼະເນາະ ມັນລົດວ່າ ຈຸກຢູ່ ວ່າ. ແຕ່ວ່າອ້າຍໄປເຕີມ ຍັງໄດ້ ແຕ່ວ່າພາຕູ້ແມ່ໄປໄທ ລູກກໍເຕີມມາແຕ່ໄທ ແຕ່ໄຄຢູ່. ມັນກໍ ລາວກໍໄຄຂຶ້ນຢູ່ຕິດຽວ. ໄຄຂຶ້ນຈັກໜ່ອຍຢູ່. ໄປນັ່ງໂມະໆແມະໆນຳລູກນຳຫຼານແຫຼະ. ຄິດວ່າຟອກໄຕ ຄິດວ່າເພິ່ນຊິຜ່າຕັດຜ່າຫຍັງ ບໍ່ແມ່ນລາວວ່າ ອີ່ຫຼີລາວວ່າ. ແມ່ນ ເວົ້າງ່າຍຄືເລືອດເຮົາມັນສົກກະປົກເດ້. ໝາກຂະຫຼັງເຮົາມັນກອງ ກອງ. ແມ່ນ ຄົນປົກກະຕິນີ້ໝາກຂະຫຼັງມັນຊິທຳງານເດ້. ສັງເກດກໍຄື ເວົ້າງ່າຍຄືນ້ອງຍ່ຽວອອກມາ ຂໍໂທດນຳ ເປັນສີຂາວຈັ່ງຊີ້ເນາະ. ແຕ່ວ່າເຮົາກິນນ້ຳອຸ່ນຕົວມັນຕິນເຂົ້າໄປເດ້ຈ້ະ. ເປັນສີນັ້ນເລີຍ. ເອີ ບໍ່ ເວົ້າຄວາມໝາຍວ່າ ອີຫຍັງມັນກອງຫັ້ນນະ. ນ້ອງກໍບໍ່ເອະໃຈບໍ່ຊະ. ເຮົາກິນເປັບຊີ ເຮົາກິນຫຍັງເຂົ້າມາແລ້ວ ບັດເຮົາຍ່ຽວອອກ ມັນຄືສີໜຶ່ງ. ນັ້ນແຫຼະ ສີມັນຫາຍເບິດ. ແມ່ນ ແຕ່ວ່າຕົວນັ້ນແຫຼະຕົວກອງ ບັດນີ້ ບໍ່ ຕົວນັ້ນນະມັນບໍ່ທຳງານແລ້ວ ມັນຕາຍແລ້ວ ໝາກຂະຫຼັງ. ມັນກະ ມັນກອງບໍ່ໄດ້ ແລະ ເຮົາກໍຕ້ອງໃຊ້ໝາກຂະຫຼັງທຽມ ກໍຄືດູດເອົາເລືອດນັ້ນແຫຼະ ເຂົ້າໄປ ເຂົ້າ ມັນເປັນຕູ້ຢູ່ ເປັນຕູ້ ເພິ່ນເອີ້ນວ່ານັ້ນແຫຼະ ໄຕທຽມ ໝາກຂະຫຼັງທຽມຫັ້ນແຫຼະ ເຂົ້າໄປກອງ ແລ້ວກະຕົວໃດມັນເສຍເປັນຫຍັງ ແລ້ວກໍເອົາອອກ ເລືອດດີແລ້ວກັບເຂົ້າມາໃສ່ຮ່າງກາຍເຮົາຄືເກົ່າ. ກີ້ນະ ຄວາມໝາຍ ຄິດວ່າຟອກນະ ຄືແບບຜ່າ ແລ້ວກໍເຈາະເອົາໝາກຂະຫຼັງນັ້ນຂູດອອກ ສິ່ງໃດທີ່ວ່າມັນສົກກະປົກ ຫຼືວ່າມັນອຸດຕັນກະປຸກກະປິດ ເອົາອອກຊີ້ນະ ຄວາມໝາຍນະ. ບໍ່ແລ້ວ ອີ່ຫຼີລະບໍ່ແມ່ນລະວ່າ ໂອ້ຍ ຄົນບໍ່ໄດ້ຮຽນ. ບໍ່ ເຮົາບໍ່ມີປະສົບການ. ແມ່ນ ບໍ່ຈັກ. ເຮົາບໍ່ໄດ້ເຄີຍເຮັດດ້ານນີ້. ແທ້ຈິງແລ້ວມັນບໍ່ໄດ້ກ່ຽວກັບຫຍັງເນາະ ມີແຕ່ເລືອດເຮົາຢ່າງດຽວ. ມີແຕ່ວ່າເລືອດນີ້ເຮົາຊິເອົາໝ່ອງໃດ ແລ້ວແຕ່ວ່າເສັ້ນໃຫຍ່ ບາງຄົນກໍເຈາະໃນແຂນ ບາງຄົນກໍເຈາະໃນໜ້າເອິກໃນຄໍ ແລ້ວແຕ່ໝ່ອງໃດທີ່ວ່າມັນ ຄົນບໍ່ຄືກັນ. ບາດນີ້ເພິ່ນນັດທິດໜຶ່ງຈັກເທື່ອບາດ? ທິດລະສອງເທື່ອ. ອໍ ລົດລົງແລ້ວ. ແມ່ນ ກໍແລ້ວແຕ່ວ່າຊ່ວງ ເທື່ອຊ່ວງໃໝ່ໆຫັ້ນທິດລະສາມ ເພາະລາວເມື່ອຍເດ້ ແຕ່ລາວແຂງແຮງ ແລ້ວແຕ່ຮ່າງກາຍເຮົານະ. ຖ້າວ່າ ຖ້າເຮົາແຂງແຮງແບບອັນນີ້ດີ ລາວກໍ ມັນກໍຂະຫຍົບຫ່າງໄປ ຫ່າງໄປອາທິດລະເທື່ອກໍມີຊີ້ນະ. ຖ້າວ່າເບິ່ງສະພາບເຮົາຫັ້ນນະເນາະ. ແມ່ນ ແຕ່ວ່າມັນລາວເມື່ອຍແຮງກໍແມ່ນອາທິດລະສາມ ປະມານນັ້ນ. ດີເຊົາໄວໆເນາະ ຈັ່ງໃດທ່ຽວໄປທ່ຽວມາ ບັດທາງວຽກທາງນັ້ນແລ້ວແລ້ວບໍ່? ວຽກກໍບໍ່ແລ້ວປານໃດດອກ ວຽກ ແຕ່ວ່າກາເຟປູກແລ້ວແລ້ວ. ຮຽບຮ້ອຍແລ້ວເນາະ. ມີແຕ່ວ່າລົງໄປຢ້ຽມໃສ່ປຸຍໃສ່ຫຍັງຊື່ແຫຼະ. ຕຽມໜ້ອຍໆເອີຍ ມັນໃຫຍ່ນີ້. ໄປເກັບເສຍຫຍ້າເສຍຍຸແລ້ວເອີຍ. ໄປຢູ່ເຮົາ. ໄປນຳກັນແຫຼະ. ບໍ່ເຄີຍເກັບຈັກເທື່ອໄດ້ກາເຟ. ບໍ່ ເດັກເນາະ ຂອງນ້ອງເມກເປັນບໍ່? ເປັນແລ້ວ ແຕ່ວ່າຫາກັນໄດ້ດົກມັນ 3 ປີບໍ່ເນາະ 3 ປີເນາະ ອັນ ປີປາຍ ຍັງໄດ້ 2 ປີຮອດ. ແນ່ ເປັນໄວອີ່ຫຼີມັນກາເຟເນາະ. ເປັນໄວ. 3 ປີນີ້ກໍໄດ້ເກັບແລ້ວ ແຕ່ປີທີສີ່ ທີ່ວ່າມັນເຕັມລະບົບນະ. ແຕ່ແບບຄືບ້ານເຮົານີ້ໄດ້ບໍ່? ອ້າຍເອົາມາປູກຢູ່ຫຼັງບ້ານຫັ້ນແຫຼະ ແຕ່ກະບໍ່ປານໃດ ບໍ່ລອມບໍ່ແລມນັ້ນເນາະ. ລອມໆແລມໆ. ເອີ ອາກາດບໍ່ໃຫ້ວ່າແລ້ວກະ ອາກາດບໍ່ໃຫ້ ອາກາດບໍ່ໄດ້. ໄປໃສມີແຕ່ ໂດຍ ໂດຍ ຊິລົງໄປວຽກກ່ອນເດີ. ເອົາ ນີ້ກໍຖ່າຍໄດ້ແມ. ຢ່າແລ້ວ ຢ້ານວ່ານ້ອງອັນນັ້ນມັນ ອ້າຍກໍຟ້າວນີ້ ຊິແລ້ວໄດ້. ບໍ່ເປັນຫຍັງ ບໍ່ເປັນຫຍັງ ຮະ ຟ້າວ ດຽວອ້າຍມາໃໝ່ກໍໄດ້. ເອີ ເຈົ້າຈັ່ງຊິກັບຢູ່ບໍ່? ໂດຍ ບໍ່ເປັນຫຍັງ ມີແຕ່ວ່າມື້ໜ້າເພິ່ນກໍໄດ້. ອັນນີ້ຊິຂຶ້ນມານ້ອງ ເບິ່ງນ້ອງອັນນ່າ ລີຢູ່ເຮັດເຮືອນໃຫ້ເພິ່ນ. ໂອ້ ມາ ມາພີ້ບາດນີ້. ໂອເຄ ໂດຍ ໂດຍ ຢູ່ດີມີແຮງເດີ. ໂດຍ ໂດຍ ອ້າຍ ໂດຍ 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 ຟ້າວເນາະ ນັດໄວ້ນະ. ເອີ ອ້າຍເພິ່ນຟ້າວລົງໄປ. ໂດຍ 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 ເພາະວ່ານີ້ກໍຈົບແລ້ວໄດ໋ ກໍ ແຕ່ອ້າຍເພິ່ນມີນັດພີ່ນ້ອງເນາະ ພໍດີວ່າເຫັນແລ້ວແວ່ເບິ່ງ. ໂທ້ ເນາະ 6,000 ຕົ້ນພີ່ນ້ອງ ຖ້າຄືນເປັນເບິດຫະ ຄົນງານອັນດັບ 10 ພຸ້ນແຫຼະ ຄົນງານ ປູດ ເກັບ. ພ້ອມໄປເປັນຄົນງານ. ບັດນີ້ບໍ່ແມ່ນເພິ່ນຊິໃຫ້ຮູດຄືໃນເງິນໃດ. ເກັບເທື່ອລະໃນ. ອ້າວ ຕົວໃດສຸກ ຕົວໃດບໍ່ສຸກ. ແມ່ນ ຕົວໃດບໍ່ດິບຮູດເບິດແຫຼະ ເລືອກ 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 ປິດ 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 ປິດ. ສະແດງວ່ານ້ອງເມກບໍ່ໄດ້ມານຳເນາະ. ເອີ ນ້ອງເພິ່ນຍັງຢູ່ພຸ້ນຢູ່. ສະແດງວ່າສະຫຼຸບແລ້ວບໍ່ໄດ້ມີໃຜມາແລ້ວບາດນີ້ເນາະ ນ້ອຍເນາະ. ໂດຍ. ເຮົາກໍມີແຕ່ຊິໄດ້ແຫຼະພີ່ນ້ອງເອີຍ ຈວດຈຽດເມືອແຫຼະ ເຮົາກໍໄດ້. ເພິ່ນຢູ່ເຮືອນ. ແມ່ນ ເມືອສົ່ງນ້ອງເພິ່ນກ່ອນ. ສາມ ຊິຍ່າງເມືອບໍ່ລະ? ຍ່າງບໍ່? ເອີ ວ່າແລ້ວຕິ ມາຄອຍທາງແລ້ວເຮີ້ຍ. ເອີ ບໍ່ມີໃຜມາ. ເອີ ປົກກະຕິກໍຈັບໄມ້ສັ້ນໄມ້ຍາວໄດ໋ພີ່ນ້ອງເນາະ ຈັບໄມ້ສັ້ນໄມ້ຍາວຊົມກັນນະ ຜູ້ໃດເມືອນຳຫຼັງແມ່ນຜູ້ນັ້ນເອົາເມືອ. ສ່ວນຫຼາຍອ້າຍລີດອກ ເອີ ເອົາຊັ້ນໆ ສ່ວນຫຼາຍອ້າຍລີນະ ໝານພີ່ນ້ອງເນາະ ຖ້າຄ່ຳໆນີ້ ແຕ່ວ່າລາວບໍ່ໄດ້ມາຈັກມື້ແຫຼະ. ສອງມື້ ສາມມື້. ອ້າຍກໍເຫັນຢູ່ ລາວຢູ່ ລາວວ່ານີ້ລາວໄປບ້ານນ້ອຍ. ເອີ ມື້ວານນີ້ລາວເຂົ້ານຳແຂກນ້ອຍ. ມັນຫຼາຍ ມັນຫຼາຍບ່ອນ ບ່ອນໄປແຫຼະພີ່ນ້ອງເນາະ ບ່ອນນັ້ນບ່ອນນີ້. ເຮົາບໍ່ໄດ້ ເຮົາໄປມື້ຕາເວັນແດ່. ສອງມື້ ສາມມື້. ວ່າແຫຼະພີ່ນ້ອງເນາະ ມັນຈັກຊິໄປທາງໃດກ່ອນຫັ້ນນະ ຜູ້ເພິ່ນມີວຽກ ຈັ່ງໃດແບບຜູ້ໃຫຍ່ເພິ່ນມອບໝາຍໃຫ້. ເວົ້າໄດ້ຄືບ່າວຕານີ້ ດົນໆໄດ້ຮັບງານເທື່ອໜຶ່ງ. ຈັກໄປທາງໃດແຫຼະ ພີ້ແຫຼະ ຂຶ້ນມາຫານ້ອງນ້ອຍພີ້ແຫຼະ. ຈຳເພື່ອນນ້ອງນ້ອຍແລ້ວກໍຈັກໄປທາງໃດແລ້ວ. ກໍມາ. ເອີ ກໍມາຕິ ເອີ ກໍມາ. ຄົນຈະ ເອີ ມາຫາກິນແລ້ວເນາະ. ຊວນນ້ອງນ້ອຍໄປຫາເຫັດເຜາະເຫັດເຜາະຊະໄດ໋ ຕານ້ອຍນີ້ກໍ. ແມ່ນ. ອ້າຍໄປລອງເບິ່ງແລ້ວ ມີແຕ່ແມ່ປຸກແມ່ໂປ້ມັນ. ແມ່ນ. ແຖວຄະນານະ ບາດງຸ້ມງະຢູ່. ຫຼາຍ. ໄປ ຂູດ ສະຕິກາໄປຂູດຢູ່ບ້ານອັນນັ້ນນະ. ໂອ້ຍ ບ້ານທາງເຂົານ້ອງສຸດໃຈກໍຫຼາຍ ເຫັດເຜາະນະ ຍາມເນາະ ສາວມີນາກັບສາວເມຍາດກັນ. ເອົາກະຕ່າໄປ ໂອ້ ແຖວແຖວເນາະ ສຽມນີ້ບໍ່ໄດ້ຫຍັງເລີຍນະ ສຽມນີ້ ໂອ້ຍ ຂູດບຸນບັດ ບຸນບັດ. ຖາມຢູ່ວ່າຊິພາໄປທາງໃດປີນີ້ ຈັ່ງວ່າເດີ ຮອດມື້ຮອດຍາມແລ້ວກໍຊິພາໄປ. ແມ່ສ່ຽວເຂົາຖາມຢູ່ວ່າຊິໄປຫາຂູດເຫັດອັນຍາມທາງໃດ. ໄປນຳບໍ່ນ້ອງນ້ອຍ? ຍັງອອກບໍ່ລະ? ປວດຢູ່ບໍ່? ເຈົ້າກໍເວົ້າພື້ນຫາກິນ ປວດຢູ່ບໍ່? ປວດຢູ່. ປວດຢູ່. ຊຸມອ້າຍໄປກໍພຸ້ນແຫຼະ ແຖວບ້ານນາທົ່ມນາຫຍັງ ຂຶ້ນໄປທາງໄກພຸ້ນນະ ມັນອັນບໍ່ມີທາງຊຸມອ້າຍ ມັນແປນ ມັນອັນນີ້ເບິດລະ. ບໍ່ມີບ່ອນຫາແລ້ວ. ມີຕອນປ່າຂ້າງຊຽງກໍພໍໄດ້ຢູ່ດອກ ເປຍເທື່ອເອົາເຫັດປວກເຫັດອັນມາງົມເພິ່ນກໍບໍ່ໄດ້ແກງບາດໜຶ່ງ. ເອີ ພໍແຕ່ມາຫຍອບມາແຫຍບຊັ້ນແຫຼະ ບາດມັນບໍ່ພໍຊິໄດ້ຂາຍໄດ້ຫຼວງຫຼາຍໆຫຍັງດອກພີ່ນ້ອງເນາະ. ມາແລງນີ້ ໂອ້ຍ ຖ້າຝົນຕົກອີກນີ້ ຢ່າໄປຫາເລາະອຶ່ງນຳໝູ່ຢູ່ມາແລງນີ້. ແຕ່ມັນບໍ່ສົ່ງນະ. ໂອ້ຍ ມື້ວານນີ້ກໍຄ່ຳພຸ້ນ ວານນີ້ ບໍ່ແມ່ນຊິມາໄວ ເບິ່ງຫັ້ນ ອັນນີ້ລະ ພໍ່ເພິ່ນໂທມາບໍ່ຫັ້ນນະ ເລື່ອງມືນີ້ລະ. ໂດຍ. ເອີ ຍຸບແລ້ວ ເພິ່ນເປັນລາຍ ຖ້າອີກມາແລງນີ້ເຊົາເລີຍ. ເຈົ້າເອົາໄປເລີຍ. ເພິ່ນເປັນຄົນນ້ອຍ. ເຈົ້າເອົາໄປ. ໃຜເອົາໄປ? ອ້າຍນັ້ນ ຄົນຂ້າງໆເຮືອນ ເຂົາເຈົ້າກໍໄປທາໃສ່ປະຕູ. ເອົາທາ ເຈົ້າກໍຂໍຖາມລາວອີກບາດນີ້ ທາອີກບາດໜຶ່ງ. ມັນກໍລົງເດ້ ເຮົາອັນນີ້ເບິ່ງຄືກັນ. ອ້າຍກໍຍອມຮັບວ່າ ສຳລັບອ້າຍກິນພິດ ມັນເປັນຟືນຂຶ້ນນີ້ ທານີ້ສອງເທື່ອ ແລ້ວກໍຍຸບລົງ ບໍ່ໄດ້ກິນພິດອີກພຸ້ນລະບາດນີ້ ຂຶ້ນອີກ. ມັນ ໂອ້ ກິນບໍ່ນຸ່ມບໍ່ແດ ກິນຫຍັງເປັນຜືນຂຶ້ນຄັນ. ໂອ້ຍ ຂະໜາດສາມີຍັງຄັນ ບ່ອນລົດລົ້ມນີ້ ບ່ອນແຖວຫົວເຂົ່າມັນຊີ້ນປົ່ງ ເວລາກິນຄັນ ກິນປາແດກ ກິນອັນເຄັມນີ້ຄັນເດ້ ແບບຊີ້ນມັນປົ່ງນະ ຄັນນີ້ ໄປຫາ ລອງຖາມເບິ່ງໝໍ ເພິ່ນກໍວ່າເປັນໂລກຜິວໜັງ ໂລກຜິວໜັງ ແລ້ວກໍມັນເປັນນຳເລືອດເຮົາຊີ້ນະ ເຮົາຕ້ອງຄລຳ ແບບຄ້າຍໆວ່າ ຄືທາງຝັ່ງໄທກໍໂລກເກົ້າ ແຕ່ວ່າມັນບໍ່ໄດ້ເຂົ້າຂໍ້ນະ ເວົ້າງ່າຍໆຄື ມັນຊິວ່າເປັນຈັ່ງໃດວະ ເພິ່ນບໍ່ໃຫ້ກິນໄກ່ກິນຫຍັງຄືກັນກັບໂລກເກົ້າຊີ້ນະ ແຕ່ວ່າອັນນີ້ເຮົາເປັນຟືນເປັນຄັນ ໂລກເກົ້າປວດຕາມຂໍ້ຕາມຫຍັງ ທີ່ນີ້ເປັນຄັນ ເປັນຟືນ ຄືເປັນໂລກພູມແພ້ ແຕ່ນ້ອງນ້ອຍເພິ່ນກໍຍັງແຫ້ງໆລົງຢູ່ ດີແຕ່ມັນບໍ່ເປັນໃສ່ໜ້າເນາະເວີຍເນາະ ພໍແຮງເດ້ເນາະ ເດ້ ມັນກໍຕົກເກລັດດຳກ່ອນເລີຍ ທາອີກແລງກໍຍຸບດອກ ນີ້ທາເທື່ອດຽວໜຶ່ງກໍ ແມ່ນ ທາແຕ່ມື້ວານ ຫຼອດໜຶ່ງ ໂອ້ຍ ບໍ່ແມ່ນເກືອບ 30 ພຸ້ນຈັກ ບໍ່ຕາຊື້ແຕ່ລະເທື່ອ ກໍດົນເຕີບຢູ່ພີ່ນ້ອງເນາະ ພຸ້ນແຫຼະ ຖ້າມັນເປັນຝືດເປັນຄັນພຸ້ນແຫຼະຈັ່ງທາ ໄປ ຊະເຮົາກໍໄປເນາະ ຢ້ານໄດ້ລາກສາມກັນເມືອຄືເກົ່າລະ ເມືອທາງໃດ ເມືອທາງລັດ ທາງລັດ ທາງລັດເນາະ ສາມຄົນ ໂອ້ ບໍ່ໄດ້ ທາງໃຫຍ່ຈ້ະ ລັດເມືອທາງໃດ ທາງນີ້ແຫຼະ ໃຜໂທມາ ໄປ ໄປ ສາວນ້ອຍ ເອົ້າ ສະບາຍດີນ້ອງນ້ອຍ ໂດຍ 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 ມາ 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 ເລີຍ ສວຍຂາດເລີຍ ໄປ ໂອເຄເດີພີ່ນ້ອງເດີເນາະ ມື້ນີ້ອ້າຍຕຽງລາວແວະລົງມາເບິ່ງລາວເນາະ ຟ້າວເມືອແດ່ລາວ ໂອເຄພີ່ນ້ອງ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.